ດີ FC ທຸກຜູ້ທຸກຄົນ. ມື້ນີ້ຄົວນ້ອຍລ້ານມາຮ່ວມງານສົບຢູ່ທີ່ຫວຽດນາມເນາະ. ຄັ້ງແລກໃນຊີວິດພີ່ນ້ອງທີ່ໄດ້ມາຮ່ວມງານສົບ. ດຽວຊິພາພີ່ພານ້ອງເຂົ້າໄປເບິ່ງວ່າ ບັນຍາກາດມັນຊິເປັນຄືງານສົບບ້ານເຮົາບໍ່ເນາະພີ່ນ້ອງເນາະ. ວ່າບໍ່ເຄີຍມາຈັກເທື່ອ ເພາະວ່າຜູ້ທີ່ຕາຍນີ້ເປັນສ່ຽວກັນ ສ່ຽວກັບຄົວນ້ອຍຮ້ອຍລ້ານເນາະພີ່ນ້ອງ. ດຽວຊິພາພີ່ພານ້ອງເຂົ້າໄປເບິ່ງວ່າ ຄັ້ງແລກໃນຊີວິດອີ່ຫຼີເດ້ພີ່ນ້ອງເອີຍ ທີ່ໄດ້ມາເບິ່ງ ມາງານສົບຂອງຄົນຫວຽດເນາະພີ່ນ້ອງເນາະ. ໄປເບິ່ງຂ້າງໃນກັນເດີພີ່ນ້ອງເດີ. ຄ້າຍໆລັກສະນະວ່າ ມັນເປັນລັກສະນະວ່າເພິ່ນມາກິນທານນຳຫັ້ນແຫຼະພີ່ນ້ອງເອີຍ. ເພິ່ນຊິມີຕີກອງຕີຫຍັງ ແລ້ວກະ ນີ້ເດ້ພີ່ນ້ອງ ຄ້າຍໆວ່າຄົນມາກິນທານແຫຼະ ຊິຖືທູບຖື ແລ້ວກໍຊິມີ ລັກສະນະວ່າຄົນມາກິນທານແລ້ວ ເພິ່ນຊິມີສຽງຊໍ ສຽງດົນຕີຂຶ້ນນະພີ່ນ້ອງ ແລ້ວເພິ່ນມາກາບສົບ ເຄົາລົບສົບປະມານນີ້ນະພີ່ນ້ອງເອີຍ. ບັນຈຸສົບໄວ້ສຸສານນະພີ່ນ້ອງ. ເພິ່ນ ເຂົາເຈົ້າຊິເອົາບັນຈຸສົບ ແລ້ວກະຄ່ອຍເຄື່ອນໄປສູ່ສຸສານ. ມີລໍ້ ມີຄົນຫຼາຍເດ້ພີ່ນ້ອງ. ພີ່ນ້ອງຍາດຜູ້ໃຫຍ່ນີ້ຊິໃສ່ຊຸດຂາວ ພີ່ນ້ອງໃສ່ຊຸດຂາວເບິດ ເອົາແພຂາວມັດຫົວ. ເຈົ້າຊິຍໍຂຶ້ນ ລັກສະນະວ່າເປັນຫຼັງຄາເດ້. ເປັນຫຼັງຄາໄດ້ພີ່ນ້ອງ. ລົມແຮງໆ ເດ້ ເປັນຫຼັງຄາເລີຍ. ຢູ່ຫວຽດນາມ. Quăng mua, quăng mua thôi. Quăng, quăng mua à? Em về đây á. ກ່ອນໃນນີ້ຂ້ອຍໄປຄົວຢູ່ ອາຫານຫວຽດນາມ. ຫວຽດນາມ. Thì trừ là điều kiện thay mặt ban tổ chức, tôi xin trân trọng kính giới thiệu về phía xóm Hiếu Nén. Tôi xin trân trọng kính giới thiệu có Trương Đức Nguyễn, Bí thư chi bộ. Khánh Đồng của quê ông Trương Văn. ຕອນນີ້ເຂົາເຈົ້າກຳລັງຊິຍໍສົບອອກມາເນາະພີ່ນ້ອງ. ຕຽມຂະບວນ. ລົມແຮງພີ່ນ້ອງເອີຍ ກຳລັງຊິເຄື່ອນສົບອອກມາ. ທາງໜ້ານີ້ຜູ້ເປັນແມ່ຈົນໄດ້ໂຊມປີກໄປ ເປັນລົມ. ຢູ່ທາງໜ້າກໍເປັນເມຍ. ມາຮອດສຸສານແລ້ວພີ່ນ້ອງເອີຍ ນີ້ເດ້ ສຸສານຄົນຫວຽດຢູ່ນີ້. ຢາກສັ່ນ ໜາວ ອາກາດໜາວ. ໂອ້ ສຸສານພີ່ນ້ອງ. ເຂົາເຈົ້າຊື້ເດ້ ອັນນີ້ດິນແຕ່ລະດິນ ລາຄາແພງຂະໜາດນັ້ນ. ໃຜມີດິນຫຼາຍ ໃຜມີເງິນຫຼາຍກໍຊື້ເອົາຫຼາຍ ຢູ່ຫຼາຍຄົນໄດ໋ ຢູ່ຫຼາຍຄົນໄດ໋ ແມ່ນຢູ່ຜູ້ດຽວໄດ໋. ມາຮອດແລ້ວເນາະ ໝ່ອງຊິຝັງ. ກ້າເຂົ້າໃກ້ດອກພີ່ນ້ອງເອີຍ ຢ້ານເຂົາເຈົ້າຮ້າຍກັນບັດນີ້. ເມຍລາວນີ້ເປັນລົມເລີຍນີ້ ເມຍລາວນີ້. ແຕ່ສຸສານນີ້ເຕັມ. ຕົວນີ້ມັນຖິ້ມໃຫ້ລາວ ຈັບ Quay, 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 tỉnh đá cái thụt cái xe này nó. ເກີດດີທັງສຸກເດີ. ສ່ຽວມາສົ່ງແລ້ວ ສ່ຽວມາສົ່ງແລ້ວ. ເຈົ້າຟັງນະພີ່ນ້ອງເດີ. ເຈົ້າກໍທະຍອຍກັນເມືອນະພີ່ນ້ອງ ຟັງຢູ່. ລົງຝັງສົບຂອງສ່ຽວຫຶ້ງ.